ຕອນນີ້ທາງຄະນະຄູບາອາຈານກໍຍ່າງອອກໄປຈາກບ່ອນພັກເນາະ ໃນຊ່ວງເຊົ້າ ອາກາດກໍຍັງມືດໆຄຶ້ມໆຢູ່ ເຊິ່ງເປົ້າໝາຍໃນຊ່ວງເຊົ້າຂອງມື້ນີ້ກໍຈະໄປນະມັດສະການພຸດທະຄະຍາ ໄປມາແລ້ວໃນມື້ຄືນນີ້ ແຕ່ກະເພື່ອໄດ້ອັດຖະລົດໃນຊ່ວງກາງເວັນໃນຈັດນີ້. ຕອນນີ້ທ່າມກາງຄວາມມືດ ທາງຄະນະຄູບາອາຈານກະພາຫຼົບເພື່ອຈະບູຊາຄຸນຂອງພະສຳມາສຳພຸດທະເຈົ້າ ໃນຊ່ວງການຍ່າງທຸກບາດກ້າວ ເພື່ອກ້າວເຂົ້າສູ່ພະພຸດທະເຈົ້າໃຫ້ມັນໄດ້ໃກ້ທີ່ສຸດເນາະ. ຕອນນີ້ທາງຢູ່ທີ່ອິນເດຍເນາະ ກະ 4 ໂມງ 40 ນາທີ, ບໍ່ຮູ້ວ່າທາງບ້ານກະໜ້າຈະ 6 ໂມງ. ບໍ່ ຂ້ານ້ອຍບໍ່ໄດ້ຖື. ອິນເດຍ ຮູ້ສຶກໜາວໆເນາະມື້ນີ້ ເຢັນໆ. ເດີ ເບິ່ງ ໜ້າຈະ ອາກາດໜາວໆແດ່. ປະມານໜ້າຈະ 10 ກວ່າອົງສາເນາະ, 10 ກວ່າອົງສາ ເພາະວ່າຍ່າງໄປແລ້ວຮູ້ສຶກເຢັນຫູ. ທາງຄະນະຄູບາອາຈານກໍ 42 ອົງເນາະ, ທາງກັບພະອາຈານໃຫຍ່ເພິ່ນກໍ ຕອນນີ້ກຳລັງບູຊາເນາະ. ການຍ່າງແຕ່ລະກ້າວຂອງຄູບາອາຈານເນາະ ເປັນໄປ. ເປັນໄປເພື່ອພົ້ນທຸກ, ເປັນໄປເພື່ອບຸນ ເພື່ອກຸສົນ ເພື່ອບູຊາຄຸນຂອງພະສຳມາສຳພຸດທະເຈົ້າ, ຄຸນຂອງພະທຳ, ຄຸນຂອງພະສົງເນາະ, ປະເສີດກວ່າການຍ່າງໃນທຸກບາດ ປະເສີດກວ່າການຍ່າງທຸກໆການຍ່າງ. ຕໍ່ໃຫ້ມີສິ່ງມາແລກ ຊັບສົມບັດທົ່ວໂລກນີ້ມາແລກ ແຕ່ການຍ່າງພຽງໜຶ່ງກ້າວເນາະ ແລ້ວກໍແບ່ງສ່ວນຂອງການຍ່າງໜຶ່ງກ້າວນັ້ນອອກເປັນ 16 ກໍຍັງບໍ່ເອົາສ່ວນຂອງການຍ່າງ 16 ສ່ວນນັ້ນເນາະ, ເອົາສ່ວນໜຶ່ງໃນ 16 ສ່ວນນັ້ນ ມາປຽບທຽບໃສ່ຊັບສົມບັດໃນໂລກ ກໍຍັງບໍ່ປະເສີດກວ່າ. ເພາະວ່າຫຍັງ? ເພາະວ່າການຍ່າງແຕ່ລະກ້າວຂອງຄູບາອາຈານ ເພື່ອກ້າວເຂົ້າໄປສູ່ພະສຳມາສຳພຸດທະເຈົ້າ, ເພື່ອເຂົ້າໃກ້ອົງພະສຳມາສຳພຸດທະເຈົ້າ, ເພື່ອບູຊາເຈດີຂອງພະສຳມາສຳພຸດທະເຈົ້າ ເປັນໄປເພື່ອພົ້ນທຸກ, ເປັນໄປເພື່ອປະລິນິບພານ ປະເສີດກວ່າການຍ່າງໃດໆ. ທາງຄະນະຄູບາອາຈານກໍ 42 ແລະກໍຍາດໂຍມອີກປະມານເຈັດແປດເນາະ. ທີ່ຈິງມານຳກັນຫຼາຍຢູ່ ແຕ່ວ່າບໍ່ສະດວກທີ່ຈະມາ ເນື່ອງຈາກທາງອາຫານແດ່ ກໍຕ້ອງໄດ້ຕັດຈຽມກະກຽມ. ານທີ່ຕ່າງໆ. ເມື່ອຄືນນີ້ກໍບວດສີ່ ນາງກອກ ນາງຄານ ແມ່ອອກມອນ ແມ່ອອກປານເນາະ ທີ່ບວດໃໝ່ ແລ້ວນັ້ນກໍແຕ່ປົມບູຊາເນາະ. ລົດເດີ ລົດຢູ່ຫຼັງ. ໃນລະຫວ່າງທາງເນາະ ກໍຈະເຫັນລັກສະນະແບບນີ້ຫຼາຍ. ຕົວນີ້ອົງຄຸລິມານຕິເນາະ ຕົວນີ້ນາງກິນ ຄືນາງກິນຈຳເນາະ. ກໍບໍ່ໝັ້ນໃຈວ່າຕົວໃດແທ້. ຕົວນີ້ໜ້າຈະເພິ່ນສະແດງ ແມ່ນ ສະແດງທຳມະກັບພະວັດຕະນະສູດ. ຕົວນີ້ເຂົາຖວາຍເຂົ້າມະຕຸປາຍາດນີ້. ຈິດຕະກຳລະຫວ່າງທາງເນາະ ສາມາດນ້ອມລະນຶກເຖິງຄຸນພະສຳມາສຳພຸດທະເຈົ້າ ໂດຍ ງາມ. ນີ້ຕອນໜ້າຈະບຳເພັນທຸກກະກິລິຍາ ເຊິ່ງມື້ນີ້ເຮົາກໍຈະໄປຢູ່ທີ່ຖ້ຳ ບ່ອນທີ່ພະສຳມາສຳພຸດທະເຈົ້າໄດ້ບຳເພັນທຸກກະກິລິຍາເນາະ. ນີ້ຄືເຫດຜົນວ່າເປັນຫຍັງຄືຈະຕ້ອງມາອິນເດຍ ເພື່ອລະນຶກເຖິງຄຸນຂອງພະສຳມາສຳພຸດທະເຈົ້າ ເພາະວ່າໃນເຮົາຢູ່ບ້ານເນາະ ອາດຈະສະພາບແວດລ້ອມອາດຈະບໍ່ເອື້ອອຳນວຍໃຫ້ຈະເລີນກຸສົນ ກໍຄືບໍ່ສາມາດລະນຶກເຖິງຄຸນຂອງພະສຳມາສຳພຸດທະເຈົ້າໄດ້ດີເທົ່າທີ່ຄວນເນາະ. ແຕ່ເຮົາມາຢູ່ແດນພຸດທະພູມແລ້ວ ດິນແດນທີ່ເຄີຍເປັນທີ່ຢູ່ຂອງພະສຳມາສຳພຸດທະເຈົ້າ ແລະ ພະອະລິຍະສາວົກເນາະ ເຄີຍເປັນແດນທີ່ຈະເລີນຮຸ່ງເຮືອງທາງດ້ານວັດທະນະທຳ ແລະ ກະພະພຸດທະສາສະໜາໃນຊ່ວງກ່ອນ. ການຈະເລີນກຸສົນ ການລະນຶກເຖິງຄຸນກໍອາດຈະໄດ້ດີກວ່າເນາະ. ຖ້າເຮົາມີຄວາມສາມາດ ແລະ ມີຄວາມສະຫຼຽວສະຫຼາດໃນການລະນຶກເຖິງຄຸນຂອງພະສຳມາສຳພຸດທະເຈົ້າໄດ້ດີ ເຮົາຢູ່ໃສເຮົາກໍເຮັດໄດ້ເນາະ. ຕັ້ງແຕ່ວ່າບຸກຄົນອາດຈະບໍ່ມີຄວາມສາມາດແບບນັ້ນສະເໝີໄປ ກໍອາດຈະຕ້ອງອາໄສສະພາບແວດລ້ອມມາກະຕຸ້ນເຕືອນໃຫ້ກຸສົນເກີດ. ພະພຸດທະຮູບ ວັດອີ່ຫຍັງນີ້ ວັດມະຫາຍານເນາະ ໃຫຍ່ຂະໜາດ ໃຫຍ່ຫຼາຍ. ໂອ້ ສາທຸ. ວັດຍີ່ປຸ່ນຫວາ? ກໍຍິ່ງໃຫຍ່ເນາະ ຍິ່ງໃຫຍ່ອະລັງການ. ນີ້ເນາະ ຢູ່ໃສກໍສາມາດຈະເລີນກຸສົນໄດ້ໃນຊ່ວງນີ້ ໃນເຂດນີ້ ສາມາດນ້ອມລະນຶກເຖິງທຳມະໄດ້ດີ ເພາະວ່າສາມາດເຫັນໄດ້ກະທັ່ງຄົນລວຍສຸດໄປຫາຄົນຂໍທານ ພິການບໍ່ມີອັນຈະກິນເນາະ. ເຮົາສາມາດລະນຶກເຖິງວ່າ ມື້ໃດມື້ໜຶ່ງເຮົາກໍອາດຈະເປັນແບບນັ້ນຄືກັນ ແລະ ເຮົາເຄີຍເປັນມາແລ້ວເນາະ ໃນຊາດກ່ອນ ໃນຊາດເຮົາ ເຮົາເຄີຍເປັນພະຍາມະຫາກະສັດ ເຮົາເຄີຍເປັນຄົນຈັນທານ ຄົນຂໍທານມາແລ້ວ. ເຮັດໃຫ້ເຮົານ້ອມລະນຶກເຖິງຕົນເອງວ່າ ຖ້າເຮົາບໍ່ເຮັດບຸນກຸສົນ ເຮົາກໍອາດຈະວົນວຽນໃນວັດຕະສົງສານນີ້ ເກີດແລ້ວເກີດອີກ ບໍ່ຈົບບໍ່ສິ້ນ. ຢູ່ອິນເດຍໜາວບໍ່? ວ່າຖາມວ່າໜາວບໍ່? ໜາວຢູ່ກັນນີ້ ຮູ້ສຶກໜາວເນາະ. ໂດຍ ແຕ່ບໍ່ ບໍ່ປານໃດ ປານໃດຂະໜາດ ບໍ່ປານໃດຢູ່ ເນາະ ກະບໍ່ປານໃດ ກະໜາວຢູ່ ເພາະວ່າຍ່າງໃນຊ່ວງຕອນ 4 ໂມງ ຕອນນີ້ຢູ່ທາງອິນເດຍກະ 4 ໂມງ 52. ເອົາ ຖາມຜູ້ຕົ້ນໆເລີຍ ເອົາ ໜາວບໍ່? ໜາວ ໜາວ ໜາວເນາະ ໜາວໜ້ອຍໜຶ່ງ ໜາວໜ້ອຍໜຶ່ງ ກະຍັງບໍ່ທັນໜາວຫຼາຍເນາະ ແຕ່ກໍຖືວ່າໜາວແຫຼະ. ນີ້ໜ້າຈະເປັນວັດຈີນ ຄືວັດຕິເບດເນາະ ກະວັດຕິເບດຫວາ? ທາງພີ້ 6 ໂມງ. ຖາມພໍ່ບຸນມີກ່ອນເນາະ ໃນຖານະທີ່ມາເປັນຄັ້ງທຳອິດ ຮູ້ສຶກຈັ່ງໃດທີ່ໄດ້ກາບພຸດທະຄະຍານຳບ່ອນຕັດສະຮູ້? ຮູ້ສຶກວ່າປີຕິ ແລ້ວກໍເກີດຄວາມສັດທາຂຶ້ນ ທີ່ມາຄັ້ງແລກ ດີໃຈທີ່ສຸດ ກໍຄືສັດທາແຫຼະ ມັນເພີ່ມຂຶ້ນຄຳນີ້. ຄືສັດທາເພີ່ມຂຶ້ນເນາະ. ສາທຸ. ຫວັງວ່າຈະໄດ້ບວດຕະຫຼອດຊີວິດເນາະ ເພື່ອບູຊາ ພະຍາຍາມຮັກສາສັດທານີ້ໄວ້ ເຖິງວ່າມັນຈະຮັກສາຍາກໄດ້ ມັນຍາກສ່ຳໃດກໍຄວນຮັກສາເນາະ. ກໍຈະສອບຖາມອົງທີ່ມາຄັ້ງແລກກ່ອນ. ໄລ່ເບິ່ງກ່ອນ. ເຫັນແລ້ວ ພະວິສະວັດ ອີຫຍັງຄວາມຮູ້ສຶກເນາະ ໃນການມາຄັ້ງທຳອິດເນາະ ທີ່ດິນແດນພຸດທະພູມເນາະ. ກໍຂໍສະແດງຄວາມຮູ້ສຶກໃຫ້ແດ່ເນາະ ໃຫ້ຄະນະໂຍມໄດ້ຮັບຮູ້ ເພື່ອຈະໄດ້ລະນຶກເຖິງຄຸນຂອງພະສຳມາສຳພຸດທະເຈົ້າໄດ້ດີຍິ່ງຂຶ້ນ. ຈະເລີນພອນ ນະມັດສະການພະພິກຂຸຜູ້ທີ່ກຳລັງເບິ່ງ ແລະ ຈະເລີນພອນຍາດໂຍມທີ່ກຳລັງໄດ້ເບິ່ງຄລິບ. ອາດຕະມາພາບກໍຂໍສະແດງຄວາມຮູ້ສຶກໃນການມາປະເທດອິນເດຍຄັ້ງແລກນະ. ໂອ້ ຮູ້ສຶກວ່າໄດ້ຮັບຄວາມຮູ້ສຶກທີ່ຫຼາຍຄວາມຮູ້ສຶກເນາະ. ທີ່ວ່າຫຼາຍຄວາມຮູ້ສຶກໝາຍເຖິງວ່າ ເຮົາໄປເຫັນສະພາບບ້ານເມືອງຂອງເຂົານະ ທັງດ້ານທີ່ມີຄວາມມີພ້ອມ ແລ້ວກໍທຸກຍາກໄຮ້. ມາຮອດຄັ້ງແລກເມື່ອວານນີ້ ໂອ້ ເຫັນບັນຫາຊີວິດຂອງເຂົາ ເຫັນການທີ່ເຂົາແບ່ງຊົນຊັ້ນວັນນະກັນ ຮູ້ສຶກແບບເສົ້າໃຈຢູ່ຈຸດນີ້ເນາະ. ແຕ່ວ່າຫຼັງຈາກທີ່ໄດ້ມາກາບສັກກາລະບູຊາຈຸດທີ່ພະພຸດທະອົງຕັດສະຮູ້ ໂອ້ ຮູ້ສຶກວ່າຈິດໃຈເບົາລົງ ຮູ້ສຶກວ່າປື້ມປີຕິໃຈ ເພາະວ່າເປັນຄັ້ງແລກທີ່ໄດ້ມາ ແລ້ວກໍໄດ້ກາບຈຸດທີ່ພະພຸດທະອົງ ທຸກໆພະອົງທີ່ຈຸດທີ່ເພິ່ນຕັດສະຮູ້ເນາະ ນັ່ງບັນລັງໃນການຕັດສະຮູ້ອະລິຍະສັດສີ່ ຮູ້ສຶກປື້ມປີຕິໃຈຫຼາຍ. ກໍຈະມີປະມານນີ້ເນາະ ເພາະວ່າບໍ່ທັນໄດ້ໄປຫຼາຍທີ່ຫຼາຍໝ່ອງ ກໍຖ້າໄດ້ໄປຫຼາຍໆຈຸດກໍໜ້າຈະເອົາມາບັນຍາຍຄວາມຮູ້ສຶກອີກເທື່ອໜຶ່ງ. ຂໍຈະເລີນພອນ. ສາທຸ ສາທຸ ວ່າບັນຍາຍກໍດີຫຼາຍເນາະ ເພາະວ່າຫຼາຍໆຄົນ ຫຼາຍໆອົງເນາະ ທີ່ສຳພາດກໍມີລັກສະນະແບບດຽວກັນເນາະ ຄືໄດ້ມາບ່ອນທີ່ພະສຳມາສຳພຸດທະເຈົ້າໄດ້ຕັດສະຮູ້ ໄດ້ເຫັນທຸກໆພະອົງກໍຕ້ອງໄດ້ມາຕັດສະຮູ້ຢູ່ທີ່ນີ້ ກໍຖືວ່າເປັນສາມາດເພີ່ມພູນສັດທາ ແລະກໍປີຕິເນາະ ໃຫ້ຍິ່ງໆຂຶ້ນໄປອີກເທື່ອໜຶ່ງເນາະ ສາມາດຮັກສາຈິດໃຈຂອງຄູບາອາຈານທີ່ກຳລັງຫ່ຽວເຊົາ ຮັກສາສັດທາຂອງພວກຄົນລາວຊາວພຸດ ຫຼືວ່າຊາວພຸດທັງຫຼາຍທົ່ວໂລກເນາະ ກໍຕ້ອງໄດ້ມາເນາະ ເພື່ອເຮົາມາ ເພື່ອລະນຶກເຖິງຄຸນຂອງພະສຳມາສຳພຸດທະເຈົ້າ ຜູ້ເປັນບິດາຂອງເຮົາ. ເມື່ອຄົນທີ່ເຮົາຮັກ ເຮົາຮູ້ຖິ່ນຖານບ້ານເກີດເມືອງນອນແລ້ວ ເຮົາກໍຍ່ອມທີ່ຈະມີຄວາມປີຕິເນາະ ມີກຳລັງໃຈໃນການດຳລົງ ໃນການເຮັດງານພະພຸດທະສາສະໜາຍິ່ງໆຂຶ້ນໄປເນາະ. ຕໍ່ໄປກໍຈະຖາມຄຳຖາມດຽວກັນ ກໍຄືຄວາມຮູ້ສຶກທີ່ໄດ້ມາພຸດທະຄະຍາເນາະ ສຳລັບຄູບາຄຳເນາະ ສະແດງຄວາມຮູ້ສຶກແດ່. ບໍ່ມີແນວເວົ້າ ບໍ່ມີແນວເວົ້າ. ໂອ້ຍ ຄືຄວາມຮູ້ສຶກມັນຕ້ອງ ໂທດທີເນາະ. ໂອ້ຍ ຮູ້ສຶກຈັ່ງໃດເມື່ອວານນີ້ໄດ້ປະທັກຂິນເລີຍນະ? ປື້ມປີຕິດີໃຈເນາະ ທີ່ພະພຸດທະເຈົ້າ ໝົດລະ ໝົດລະ ເນາະ ທຸກໆອົງກະມີຄວາມຮູ້ສຶກແບບດຽວກັນເນາະ ກະຄືຄວາມປີຕິ ມີຄວາມປີຕິເນາະ ດີໃຈຫຼາຍທີ່ໄດ້ມາເນາະ ເພາະວ່າການມານີ້ບໍ່ແມ່ນແຕ່ພຽງ ຖ້າຍາດໂຍມກະມີຊັບຢ່າງດຽວກະບໍ່ໄດ້ ຕ້ອງມີສັດທາມາພ້ອມ. ແຕ່ຄູບາອາຈານນີ້ມີສັດທາ ແຕ່ບໍ່ມີຊັບ ກ່ອນອື່ນໝົດກໍຕ້ອງຂໍຂອບໃຈຍາດໂຍມທີ່ຊັບພອດໃນດ້ານຄ່າໃຊ້ຈ່າຍ ແລະ ເອກະສານຕ່າງໆເນາະ ໃຫ້ຄູບາອາຈານໄດ້ຈະເລີນກຸສົນ ເພາະວ່າຄູບາອາຈານນີ້ມີແຕ່ສັດທາເນາະ ຢາກເຂົ້າໄປຫາພະພຸດທະເຈົ້າ ຢາກເຂົ້າໃກ້ພະສຳມາສຳພຸດທະເຈົ້າ ແຕ່ເນື່ອງຈາກສິນເນາະ ສິນ ຂໍ້ບັງຄັບຕ່າງໆເນາະ ເຮັດໃຫ້ບໍ່ສາມາດທີ່ຈະຮັບເງິນໂດຍຕົນເອງໄດ້ ກໍຕ້ອງຂໍຂອບໃຈ ຂໍອະນຸໂມທະນາບຸນກຸສົນນຳອອກຕົນຍາດໂຍມທີ່ເພິ່ນໄດ້ເສຍສະຫຼະຊັບ ເສຍສະຫຼະສິ່ງຂອງຕ່າງໆເນາະ ມາອຸປະຖຳອຸປະຖາກຄູບາອາຈານເນາະ. ຕໍ່ໄປກະພະວິລະນັດເນາະ ຕົງນີ້ໜ້າຈະໄດ້ບັນຍາຍດີ ເອົາເວົ້າເຖິງຄວາມຮູ້ສຶກກັນ. ໂອ້ ກະຮູ້ສຶກປຶ້ມປີຕິໃຈເດ້ ແຮັບປີ ຄວາມຮູ້ສຶກຄືຄັ້ງແລກທີ່ໄດ້ເຫັນພະພຸດທະເຈົ້າ ທີ່ໄດ້ເຫັນສະຖານທີ່ທີ່ເຮົາໄດ້ໄປໃນມື້ຄືນນີ້ ຄືພຸດທະຄະຍາ. ດີໃຈນະ ເໝືອນເຮົາກຳລັງເຂົ້າໃກ້ພະຜູ້ມີພະພາກເຈົ້າທີ່ເຮົາກຳລັງເຄົາລົບນັບຖື ທີ່ເຮົາໄຫວ້ ທີ່ເຮົາເຮັດຄວາມສັກກາລະບູຊາແກ່ພະອົງ. ເໝືອນເຮົາໄດ້ເຂົ້າໃກ້ຜູ້ນັ້ນ ຜູ້ທີ່ເຮົາຄິດວ່າ ເອ ມີແທ້ຫຼືບໍ່ຊັ້ນນະ. ແຕ່ດ້ວຍຄວາມທີ່ເຮົາທັງສຶກສາໄດ້ຍິນ ແລະ ກໍໄດ້ທັງປະຕິບັດມາ ມັນກໍຍິ່ງເກີດຄວາມປຶ້ມປີຕິໃຈວ່າ ບຸກຄົນຜູ້ນີ້ທີ່ເສຍສະຫຼະຫຼາຍສິ່ງຫຼາຍຢ່າງໃນການທີ່ຈະພຳເອົາຄຳສອນມາຊີ້ທາງ ບອກນີ້ສະຫວັນ ບອກນີ້ໂທດ ບອກນີ້ໄປນະລົກ ເປັນບຸກຄົນທີ່ບອກຊີ້ທາງຕາສະຫວ່າງໃຫ້ແກ່ຄົນທີ່ຕາມືດບອດ. ເຮົາໄດ້ມານຶກເຖິງວ່າເຮົາກຳລັງຄານເຂົ້າໃກ້ຫາຜູ້ນີ້ ຜູ້ທີ່ເຫັນທຸກສິ່ງທຸກຢ່າງດ້ວຍໂຕຂອງພະອົງເອງ ມາຊີ້ບອກໃຫ້ເຮົາເຫັນທາງແບບນີ້ ໂດຍສະເພາະບຸນກຸສົນທີ່ເຮົາເຄີຍເຮັດຮ່ວມສ້າງມາກັບພະອົງນີ້ ຈະມີໂອກາດໄດ້ມາເຈີມາເຫັນແບບນີ້ ມັນກໍຍິ່ງເກີດຄວາມປຶ້ມປີຕິໃຈວ່າ ໂອ້ ນີ້ເນາະ ພະສຳມາສຳພຸດທະເຈົ້າ ຄົນທັງຫຼາຍລ້ວນມາສະແດງຄວາມສັກກາລະບູຊາ. ມື້ຄືນນີ້ເຂົ້າໄປເຫັນຫຼາຍສິ່ງຫຼາຍຢ່າງ ຄົນແຕ່ລະຄົນສະແດງຄວາມສັດທາບໍ່ຄືກັນ ແຕ່ລ້ວນແລ້ວເຂົ້າໄປດ້ວຍຄວາມສັດທາ ແຕ່ລະຄົນມີວິທີການສະແດງຄວາມເຄົາລົບ ບາງຄົນກະທັງນອນລາບລົງ ບາງຄົນປະຕິບັດບູຊານັ່ງສະມາທິ ບາງຄົນສວດມົນ ບາງຄົນລຳ ບາງຄົນເຕັ້ນ ບາງຄົນໃຊ້ວັດຖຸສິ່ງຂອງທີ່ຕົວເອງສະຫຼະໄດ້ຍາກເອົາໄປວາງເພື່ອຖວາຍບູຊາ. ທັງໆທີ່ທາງໜ້າທີ່ເຮົາເຫັນນີ້ ຖ້າຄົນບໍ່ມີສັດທາຈະເບິ່ງບໍ່ອອກເລີຍວ່າວັດຖຸສິ່ງນັ້ນທີ່ເຂົາກຳລັງເຮັດຢູ່ແມ່ນຫຍັງ. ແຕ່ໃນສະຖານທີ່ນີ້ເຕັມໄປດ້ວຍຄົນທີ່ເຂົ້າໃຈ ແລະ ຮູ້ ເຫັນເຖິງປະຫວັດ ເຫັນເຖິງຄວາມເປັນມາ. ເຂົາແຕ່ລະຄົນທີ່ເຂົ້າໄປກາບໄປໄຫວ້ ບໍ່ແມ່ນຄົນບໍ່ມີປັນຍາໃດ ເປັນລະດັບຜູ້ຫຼັກຜູ້ໃຫຍ່ ເປັນລະດັບຄົນທີ່ມີສະຕິປັນຍາສູງ ແຕ່ເຂົາໃຊ້ສະຕິປັນຍານັ້ນໃນການຈະເລີນສັດທາຕົວເອງເຂົ້າໃກ້ຜູ້ທີ່ຊີ້ທາງ ຫົນທາງອັນເປັນຄວາມສຸກກະເສມໃຫ້ແກ່ເຂົາ. ອັນນີ້ຄືບັນຍາກາດຂອງອິນເດຍເລີຍ. ນີ້ຂະໜາດຕອນເຊົ້າຍັງສຽງບີບແຕຢູ່. ກັບມາເນາະ ອັນນີ້ຄືຄວາມຮູ້ສຶກຂອງຄູບາເນາະ ທີ່ໄດ້ເຫັນ ແລ້ວກະໄດ້ມາເຫັນເຖິງໝູ່ບ້ານຂອງຊາວອິນເດຍ. ເຂົາບອກວ່ານີ້ເປັນແຄ່ສະຖານທີ່ເຂດນອກ ແຕ່ລະເຮືອນແຕ່ລະບ້ານເດີ ຊິບອກ ເຮືອນແຕ່ລະຫຼັງສ້າງບໍ່ແລ້ວຈັກເທື່ອ ບໍ່ເຄີຍສ້າງແລ້ວ. ໄມ້ຍັງຄ້ຳຢູ່ ແຕ່ຍັງມີການໃຊ້ບໍລິການ ເປີດໃຊ້ບໍລິການ ແຕ່ວ່າເຮືອນຫາບໍ່ທັນສ້າງແລ້ວ. ໄດ້ຍິນເຂົາວ່າ ມັນເປັນແບບເພື່ອການລ້ຽງໃນການຈ່າຍພາສີນະ. ຄົນທີ່ເຂົາທຸກເຂົາຍາກ ເຂົາເອງກະເຮັດເພື່ອວ່າບໍ່ຢາກທີ່ຈະໃຫ້ເກີດຄວາມລຳບາກຕົວເອງໃນການໃຊ້ຈ່າຍເລື່ອງນັ້ນນີ້ ເຂົາກໍເລີຍສ້າງບໍ່ໃຫ້ເຮັດໃຫ້ມັນແລ້ວນະ. ໄປເບິ່ງແຕ່ລະເຮືອນ ບາງເຮືອນກໍຍັງບໍ່ທັນສາບປູນຊະ ບາງເຮືອນກໍບໍ່ໄດ້ໃສ່ຫຼັງຄາ ສ່ວນຫຼາຍບໍ່ໄດ້ໃສ່ຫຼັງຄາ. ຄົນທີ່ເຂົາສ້າງເຮືອນສຳເລັດແລ້ວເບິດນີ້ ໜ້າຈະເປັນຄົນມີຖານະຢູ່ ແຕ່ວ່າເຮືອນສ່ວນມາກຈະບໍ່ມີ. ອັນນີ້ຄືໄດ້ເຫັນໄດ້ສັງເກດ ແລ້ວກະຊຸມຊົນທີ່ເຮົາເຫັນນະ ຊົນນະບົດບ້ານເຮົາ ວ່າຊິວ່າເປິເປື້ອນ ແຕ່ກະຍັງບໍ່ຂະໜາດນີ້. ອັນນີ້ນີ້ ຈັກບາງຄົນຈັກເຫັນຂີ້ງົວ ລູກ ເມຍ ຫຼານເຫຼັ້ນ ເຫັນຢູ່ກັບກອງຂະຫຍະ ຢູ່ກິນ ກະຊິວ່າກະບໍ່ໄດ້ປະໝາດອີ່ຫຍັງເພິ່ນເນາະ ເພິ່ນກະໜ້າຈະແມ່ນຢູ່ແບບນັ້ນມາເລື້ອຍໆ ແລ້ວເຮົາກະເຫັນແບບສະພາບຄວາມເປັນຢູ່ເຂົາ ກະເກີດຄວາມສັງເວດ ເກີດຄວາມສັງເວດວ່າ ແລ້ວກະຮູ້ສຶກເກີດຄວາມໂຊກດີວ່າ ໂຕເອງ ໂອ້ ໂຊກດີເນາະ ໄດ້ເກີດມາຢູ່ປະເທດລາວ ເພາະຖ້າເຮົາມາເບິ່ງຄວາມລຳບາກຂອງເຂົາກັບເຮົາແລ້ວ ເຮົາຮູ້ສຶກວ່າເຂົາຢູ່ແບບທຸກຍາກລຳບາກກວ່າເຮົາ. ມື້ວານເຂົ້າໄປສະຖານທີ່ໜຶ່ງ ຄືເຮືອນຂອງນາງສຸຊາດາ ບ່ອນສະຖານທີ່ທີ່ນາງໄດ້ຕັດສະຮູ້. ເຂົ້າໄປ ໄປເຫັນຄົນຂໍທານ ແບມືຂໍເຂົ້າ ຂໍນ້ຳ ຂໍເງິນ ວ່າເພິ່ນບໍ່ໄດ້ຖືເງິນເນາະ ບໍ່ມີເງິນຊີ້ ລະບອກບໍ່ມີເງິນ ແຕ່ວ່າເຫັນເກີດຄວາມສັງເວດວ່າ ຊີວິດເຂົາ ເຂົາຄິດຈັ່ງໃດນໍ ເຂົາຢູ່ຈັ່ງໃດນໍ ເຂົາເຮັດຈັ່ງໃດນໍ ເປັນຫຍັງການກະທຳເຂົາຄືເຮັດແບບນັ້ນ? ເຂົາກໍມີກຳລັງ ມີເຫື່ອມີແຮງ ຊີວິດເຂົາ ເຂົາຄືບໍ່ຄິດຫາທາງອອກໃຫ້ແກ່ຕົວເອງເລີຍ ທັງໆທີ່ຢູ່ໃກ້ສະຖານທີ່ທີ່ເປັນຜູ້ມີພະລາຊາທຳມະ ຜູ້ມີປັນຍາທີ່ສັ່ງສອນຄົນໃຫ້ຮູ້ແຈ້ງ ຢູ່ໃກ້ຄົນແບບນີ້ ແຕ່ເປັນຫຍັງເຂົາຄືວ່າຍັງໃຊ້ຊີວິດແບບບໍ່ຮູ້ສິນບໍ່ຮູ້ທຳ ຍັງຄິດວ່າຕົວເອງເປັນຈັນທານຂໍທານຢູ່ຊີ້ນະ. ໄປເຫັນວ່າ ເອະ ເປັນຫຍັງເຂົາຄືບໍ່ຄິດຫາທາງອອກໃຫ້ຕົວເອງແບບນັ້ນ? ນີ້ ເຮົາກະໄດ້ສັງເກດເຫັນເໝືອນກັບເລື່ອງຜົນຂອງກຳມັນແຫຼະເນາະ ທີ່ເຂົາອາດຈະໄດ້ສ້າງເຫດມາແບບນັ້ນ ມັນກໍເລີຍໄດ້ມາເກີດມາພໍ້ໃນການເປັນຢູ່ແບບນີ້ ກໍເກີດຄວາມສັງເວດຫຼາຍເດ້. ແຕ່ມື້ນີ້ຈະມາເວົ້າເຖິງສະຖານທີ່ທີ່ເຮົາກຳລັງຈະໄປນີ້ເນາະ ຄືພຸດທະຄະຍາ ສະຖານທີ່ທີ່ພະຜູ້ມີພະພາກເຈົ້າເຮົາຕັດສະຮູ້ ຖືວ່າເປັນສະຖານທີ່ທີ່ສຳຄັນ ສຳຄັນຫຼາຍໃນພຸດທະສາສະໜາເຮົາ ບໍ່ວ່າຈະເປັນວັນມາຄະບູຊາບໍ ວັນຕ່າງໆ ວັນສຳຄັນທີ່ຊາວພຸດເຮົາໄດ້ໄປວັດ ໄປເພື່ອເຮັດສາມິຈິກຳຕ່າງໆ ເປັນສະຖານທີ່ທີ່ໄດ້ເຫັນວ່າຊາວພຸດເຮົາສືບທອດເຮັດກັນມານີ້ ບໍ່ໄດ້ເປັນເຮັດສິ່ງທີ່ເຫຼວເປົ່າ ແລະ ກຳລັງສືບທອດການກະທຳ ຄືສ້າງຄວາມເປັນສຸກກະເສມໃຫ້ແກ່ຕົນເອງ ຄືກຳລັງກາບໄຫວ້ຜູ້ທີ່ຄວນກາບໄຫວ້ ຄືພະພຸດທະເຈົ້າ ຜູ້ທີ່ໄດ້ເຫັນທັງໂລກສະຫວັນນະລົກ ຜູ້ທີ່ໄດ້ເຫັນທັງນິບພານ ມາຊີ້ມາບອກ. ຖ້າເຮົາຄິດວ່າການແຄ່ບອກຂອງຄົນບຸກຄົນຄົນໜຶ່ງນີ້ບໍ່ສຳຄັນນີ້ ສະແດງວ່າເຈົ້າກຳລັງຖິ້ມຂຸມຊັບຂອງຕົວເອງ. ເພາະວ່າເຮົາໃນຊຸມຊົນຂອງມະນຸດໂລກນີ້ ຄັນຍັງປະໝາດໃນເລື່ອງບຸນ ໃນເລື່ອງບາບ ເລື່ອງສິນ ເລື່ອງທານນີ້ ອະບາຍເປັນທີ່ໄປແນ່ນອນ. ຄົນທີ່ບໍ່ໄດ້ໄປອະບາຍບໍ່ຮູ້ກໍຈິງ ແຕ່ມີຄົນມາບອກມາກ່າວໃຫ້ຂະໜາດນີ້ແລ້ວ ຖ້າວ່າເຮົາຍັງປະໝາດຢູ່ ສະແດງວ່າເຮົາກຳລັງໃຊ້ຊີວິດຢ່າງເຫຼວເປົ່າ. ປະໂຫຍດຂອງຕົວເອງກໍບໍ່ໄດ້ສ້າງ ບວກກັບປະໂຫຍດຂອງຄົນອື່ນກໍບໍ່ໄດ້ເຮັດ ຄິດແຕ່ວ່າວັນໆປະຄອງຊີວິດຕົວເອງເພື່ອໃຫ້ມີຄວາມສຸກເພື່ອຕົນເອງ. ອັນນີ້ເສຍເປົ່າຫຼາຍໃນການໃຊ້ຊີວິດແບບນີ້. ເຮົາບໍ່ໄດ້ຄິດເຖິງຄວາມສຸກອັນທີ່ເປັນຂ້າງໜ້າຂອງເຮົາເລີຍ. ເຮົາກຳລັງທຳຮ້າຍຕົວເອງ. ດັ່ງນັ້ນນະ ເຮົາຊາວພຸດ ຄົນລາວ ຄົນໄທ ຫຼືປະເທດໃດໆກໍຕາມ ທີ່ໄດ້ນັບຖືສາສະໜາພຸດຢູ່ໃນຕອນນີ້ ໃຫ້ພູມໃຈ ແລະ ໃຫ້ດີໃຈທີ່ຕົນເອງນັ້ນມີສາສະດາ ມີຜູ້ທີ່ເຮົາກຳລັງນັບຖືນີ້ ເປັນຜູ້ຫຼຸດພົ້ນແທ້ ເປັນຜູ້ສັ່ງສອນ. ພະໄຕປິດົກທີ່ເຮົາເຫັນມາຫຼາຍເຫຼັ້ມທີ່ອ່ານສຶກສາມາຫັ້ນ ແຄ່ເປັນຄຳສອນຢູ່ໃນກຳມືຂອງພະອົງ. ອະລິຍະສັດສີ່ຄືຫົນທາງແຫ່ງການພົ້ນທຸກ, ສະຕິປັດຖານສີ່ປະຕິບັດໃນການຫົນທາງພົ້ນທຸກ. ແຕ່ຄຳສອນພະອົງຍັງມີຫຼາຍກວ່ານັ້ນ, ໃນມີຫຼາຍກວ່ານັ້ນ. ສອນເບິດ, ພະອົງສອນເບິດເລີຍ, ສອນວິທີການທີ່ເຈົ້າຈະໄດ້ຊັບ, ສອນວິທີທີ່ເຈົ້າຈະເສຍຊັບ, ສອນແມ້ກະທັ່ງໂຈນ. ບາງພະສູດສອນໂຈນ. ເປັນຫຍັງຈຶ່ງສອນໂຈນ? ເພາະອຸປະນິໄສເຂົາ, ເຂົາເປັນຄົນຂີ້ລັກຢູ່ແລ້ວ. ດັ່ງນັ້ນກໍຕ້ອງສອນວິທີບໍ່ໃຫ້ເຂົາໄປອະບາຍ, ໃຫ້ເຂົາປຸ້ນຈັ່ງໃດໃຫ້ຮູ້, ເຂົາເຮັດຈັ່ງໃດໃຫ້ຮູ້ເດ້ ໃນບາງພະສູດ. ພະພຸດທະອົງສອນແບບນີ້. ນີ້ ເຮົາມາຮອດແລ້ວຕອນນີ້ ພຸດທະຄະຍາ ເຂົາບອກວ່າ Welcome Maha Bodhi Mahavihara ເນາະ Temple. ຕອນນີ້ເຮົາມາຮອດຈຸດທີ່ເປັນບ່ອນພະພຸດທະເຈົ້າຕັດສະຮູ້ແລ້ວ. ໃຫ້ແມ່ອອກຜູ້ທີ່ກຳລັງຮັບຊົມໄລຟ໌ສົດນີ້ຢູ່ ໃຫ້ນ້ອມຈິດວ່າຕອນນີ້ກຳລັງມີຄົນອັດຄລິບຖ່າຍພາບທີ່ພະພຸດທະເຈົ້າຕັດສະຮູ້ຢູ່ຕໍ່ໜ້າເຮົາ. ພະພຸດທະເຈົ້າກຳລັງຖ້າເຮົາຢູ່ນີ້. ແສງແຫ່ງພະທຳຂອງພະອົງຖ້າເຮົາຢູ່ນີ້. ພະສົງ ອະລິຍະສົງທັງຫຼາຍທີ່ໄດ້ຕັດສະຮູ້ຕາມກຳລັງຢູ່ນີ້ ແລະ ເປັນແບບຢ່າງທີ່ຈະເຮັດໃຫ້ເຮົານັ້ນຕິດຕາມພະອົງໄປໂດຍການກະທຳຕ່າງໆ. ພະພຸດທະເຈົ້າທຸກພະອົງຕັດສະຮູ້ຢູ່ນີ້. ພະພຸດທະເຈົ້າທຸກພະອົງກຳລັງຢູ່ນີ້. ດັ່ງນັ້ນ ຜູ້ໃດທີ່ກຳລັງເຫັນຢູ່ ໃຫ້ນ້ອມຈິດ ນຶກ ນິລະມິດ ຈິນຕະນາການໃນໃຈ, ຈິນຕະນາການໃນໃຈ ສ້າງຄວາມປຶ້ມປີຕິໃນໃຈຕົວເອງໄວ້. ຄູບາອາຈານໄດ້ມາ ກໍເພາະວ່າການຊ່ວຍເຫຼືອອອກຂອງອອກຕົນຍາດໂຍມ, ອອກຕົນຍາດໂຍມກໍໄດ້ບຸນ ຈາກການທີ່ຕົວເອງນັ້ນໄດ້ຊ່ວຍຊັບພອດຄູບາອາຈານໄດ້ມາເຖິງຈຸດນີ້. ອັນນີ້ຄູບາອາຈານກໍຂໍອະນຸໂມທະນາບຸນນຳ ແລະ ກໍຂໍໃຫ້ໂຍມໄດ້ເອົາສິ່ງທີ່ເຫັນຢູ່ຕັ້ງຂ້າງໜ້ານີ້ ໃຫ້ຕົວເອງນັ້ນເກີດຄວາມສຸກໃນການໄດ້ເຫັນວິດີໂອນີ້ ໃນການໄດ້ເຫັນຄວາມປຶ້ມປີຕິນີ້. ເຊື່ອຢູ່ວ່າຫຼາຍຄົນນີ້ອາດຈະເຄີຍມາດ້ວຍຕົວເອງເລີຍກໍມີ ຫຼືອາດຈະເຄີຍເຫັນໃນຢູທູບ ແຕ່ມື້ນີ້ແມ່ອອກໄດ້ເຫັນດ້ວຍຕາຂອງຕົວເອງ ຄືການໄລຟ໌ສົດຂອງຄູບາອາຈານ ແລະ ກໍເປັນໂຕຂອງຄູບາເອງທີ່ໄດ້ມາ ໂດຍການນຳຂອງຄະນະພະອາຈານແຊມເຮົາ. ອັນນີ້ເຮົາຈະເຫັນບັນຍາກາດຂອງຊຸມຊົນເຂົາມາ ເຂົາກໍຕ້ອງການເອົາດອກໄມ້ອີ່ຫຍັງມາໃນການລ້ຽງຊີບ ໃນການຫາ ນີ້ເປັນເລື່ອງປົກກະຕິຂອງເພິ່ນທີ່ເພິ່ນຈະຕ້ອງຫາເຊົ້າກິນຄ່ຳໃນການລ້ຽງຊີບແບບນີ້ເນາະ. ແຕ່ກ່ອນແລ້ວເຂົາເອງກໍຍັງມີສັດທາໃນການເຊື່ອວ່າການບູຊາພຸດທະເຈົ້າດ້ວຍດອກໄມ້ກໍເປັນບຸນມະຫາສານນີ້ເດ້. ຄູບາກໍເກີດຄວາມປຶ້ມປີຕິໃຈຢ່າງໜຶ່ງ ໄດ້ເຫັນສະພາບແວດລ້ອມຂອງກຸ່ມຊາວຜູ້ທີ່ມີສັດທາ ຄົນທີ່ເຂົາມາເຮັດແບບນີ້ໄດ້ ຄູບາເບິ່ງແລ້ວຈັ່ງໃດກໍຢ່າ ເຂົາບໍ່ໄດ້ຄິດແບບເຫວວເປົ່າເພີ້ເຈີ້. ຄົນທີ່ມີສຸດຕະ ຄົນທີ່ມີການປະຕິບັດມາແລ້ວ ຄົນທີ່ມີປະສົບການດ້ານຊີວິດໂລກພາຍນອກມາແລ້ວ ເຂົາເຫັນອີ່ຫຍັງໃນຄຳສອນພຸດທະເຈົ້າ ເຂົາຈັ່ງມາເຮັດແບບນີ້. ໂຍມລອງຄິດເບິ່ງ ຊາວພຸດເຮົານັ້ນຕ້ອງໄດ້ພິຈາລະນາເດີ. ດັ່ງນັ້ນກະ ທ້າຍທີ່ສຸດ ອາດຕະມາກະບໍ່ມີຫຍັງຊິຈະກ່າວ ຂໍກ່າວຄຳວ່າອະນຸໂມທະນາໃນບຸນກຸສົນທັງຫຼາຍທັງປວງ. ບຸນກຸສົນທັງຫຼາຍທັງປວງໃດທີ່ອາດຕະມາໄດ້ກະທຳແລ້ວ ຂໍແບ່ງບຸນກຸສົນນີ້ໃຫ້ແກ່ອອກຕົນຍາດໂຍມ ຈົ່ງມີຄວາມສຸກ. ຂໍໃຫ້ທ່ານຜູ້ຊົມແຕ່ລະທີ່ເບິ່ງນີ້ຈົ່ງມີຄວາມສຸກ. ຂໍໃຫ້ທ່ານທັງຫຼາຍທັງປວງຈົ່ງພົ້ນຈາກທຸກ ແລະ ທ້າຍທີ່ສຸດ ຈົ່ງເຂົ້າສູ່ມັກຜົນນິບພານໃນອະນາຄົດຕະການອັນເບື້ອງໜ້ານັ້ນເຖີດ. ສາທຸ ສາທຸ. ພາບສຸດທ້າຍ ຂໍໃຫ້ທຸກຄົນຈຳໄວ້ເດີ. ນີ້ຄືພຸດທະຄະຍາ. ອະນຸໂມທະນາ ກະບັນຍາຍເກືອບໝົດເນາະ ເກືອບໝົດແລ້ວ. ດຽວຕອນນີ້ກະຈະຈົບໄລຟ໌ສົດຢູ່ທາງໜ້ານີ້ກ່ອນນະ. ຂໍອະໄພໃນຄວາມບໍ່ສະດວກເນາະ ບໍ່ສາມາດທີ່ຈະເອົາເຂົ້າໄປສູ່ໄດ້ ເພາະວ່າເນື່ອງຈາກ ຂໍ້ຈຳກັດເນາະ ທາງດ້ານກົດໝາຍບ້ານເມືອງເຂົາເຈົ້າ ກໍຈະໄດ້ຈົບໄລຟ໌ສົດພຽງເທົ່ານີ້ກ່ອນ ແລ້ວກໍຈະໄດ້ປິດໄລຟ໌ສົດກ່ອນເນາະ. ກໍອະນຸໂມທະນາບຸນກຸສົນນຳອອກຕົນຍາດໂຍມເນາະ. ຍາດໂຍມກໍສາມາດ ຕອນນີ້ເນາະ ຂໍອະນຸໂມທະນາບຸນກຸສົນນຳຄູບາອາຈານໄດ້ເນາະ ໂດຍຜ່ານພາບເນາະ. ກໍຈະໄດ້ປິດໄລຟ໌ສົດພຽງເທົ່ານີ້ເນາະ. ອະນຸໂມທະນາ ໄດ້ແບ່ງບຸນໃຫ້ກຸສົນໃຫ້ອອກຕົນຍາດໂຍມເບິດສູ່ຜູ້ສູ່ຄົນເດີ.